ຜູ້ຍິງຄົນນີ້ສຸດທ້າຍກໍໄດ້ອອກມາຂໍໂທດເນາະ. ໜຶ່ງ ຖືກຜູ້ຊາຍລຸມຕີສາມຄົນ, ສອງ ໄຟແຍງຕາເນາະ ທີ່ຜູ້ຊາຍຄົນນັ້ນເນາະ ເສຍມາລະຍາດ ເປີດຕາໄຟສູງໃສ່ໜ້າ ອາດຊິເກີດອຸບັດຕິເຫດໄດ້ເນາະ. ເສັ້ນທາງກະໃນບ້ານເຮົາຄືຈັ່ງຮູ້ເນາະ ແລ້ວກະມີການຖົກຖຽງ ດ່າທໍກັນ ແລ້ວກະມີຜູ້ຊາຍລຸມຕີເນາະ. ສຸດທ້າຍແລ້ວກໍອອກມາຂໍໂທດ ແຕ່ວ່າຜູ້ຊາຍກຸ່ມນັ້ນທີ່ໄປລຸມຕີກະກາຍເປັນຜູ້ບໍລິສຸດ. ບ້ານເມືອງຂອງເຮົານີ້ຄືຄວາມວິປະລິດຂອງບ້ານຂອງເມືອງຂອງເຮົາເນາະ. ນີ້ຄືຄວາມອະຍຸຕິທຳເນາະ. ຄົນຜິດ ທັງທີ່ບໍ່ໄດ້ເຮັດຜິດ ແລ້ວອອກມາຂໍໂທດ, ແຕ່ຄົນທີ່ມັນຜິດເຕັມໆເນາະ ຂີ່ລົດເສຍມາລະຍາດ ໃຊ້ຕາສູງເນາະ ໄປແຍງຕາຄົນຂັບຜູ້ຮ່ວມທາງເນຍ ອາດຊິເກີດອຸບັດຕິເຫດໄດ້ ເຮັດໃຫ້ເຂົາເກີດວິຕົກກັງວົນ ແລະ ມີຄວາມຢາກຮ້າຍ ມີບັນດານໂທສະໄປປ້ອຍດ່າຜູ້ຊາຍຄົນນັ້ນເນາະ ແລະ ສຸດທ້າຍລາວກໍອອກມາຂໍໂທດ. ນີ້ຄືຄວາມວິປະລິດຂອງບ້ານຂອງເມືອງ ຄືຄວາມອະຍຸຕິທຳຂອງບ້ານຂອງເມືອງນີ້. ແຕ່ນີ້ຕໍ່ໄປບ້ານເມືອງຊິເກີດຫຍັງຂຶ້ນເນາະ ກໍບໍ່ຮູ້ແຫຼະ ເພາະວ່າບ້ານເມືອງນີ້ເອີ້ນວ່າໄຟແຫ່ງຄວາມອະຍຸຕິທຳເນາະ ໄອລະເຫີຍຂອງຄວາມອະຍຸຕິທຳ ໄອລະເຫີຍຂອງຄວາມວິປະລິດຂອງຕັກກະເນາະ ວິບັດ. ອັນນີ້ຄືຄວາມຕັກກະວິບັດເນາະ ຂອງບ້ານຂອງເມືອງນີ້. ບໍ່ຮູ້ວ່າຊິມີອີ່ຫຍັງເກີດຂຶ້ນກັບບ້ານກັບເມືອງອີກຕໍ່ໄປກໍບໍ່ຮູ້. ຖ້າຟັງເບິ່ງ.